ປູກຫຍັງແດ່ນີ້? ຍັງທັນໄດ້ປູກຫຍັງ ຫົວສີໄຄເນາະ. ໂດຍ ມີແຕ່ຫົວສີໄຄ ບໍ່ໄດ້ປູກຫຍັງ ມີແຕ່ອະນາໄມຊື່ໆ. ຜັກຫຍ້າເດ້ຊະ ບໍ່ມີ? ບໍ່ມີ. ບໍ່ມີເລີຍບໍ່? ໂດຍ. ເອົາ ດຽວມື້ໜ້າມື້ໃນເຂົ້າມາຈັ່ງຊິເອົາໃນຜັກໃນຫຍ້າ. ຢາກປູກຫຍັງແດ່ເຈົ້ານະ? ຢາກປູກກິນນະ? ຢາກປູກຜັກຫັ້ນແຫຼະ ຜັກບົວ. ຜັກບົວເນາະ. ຜັກຫອມປ້ອມ. ຜັກຫອມປ້ອມ. ໂດຍ ຜັກກາດປູກຫຍັງ. ອ່ະ ເອົາໄວ້ຊື້ກິນຢູ່ໂຮງຮຽນເດີ. ເຈົ້າຢາກຫຍັງເຈົ້າຊື້ກິນໂລດ. ຂະໜົມ ອັນໂອລ້ຽງ ຫຼືວ່າແຕະລ້ຽງ ມີບໍ່? ນ້ຳ ມີແຕ່ຢູ່ຕະຫຼາດ. ໂອ້ ແຖວນີ້ບໍ່ໄດ້ຂາຍບໍ່? ໂດຍ ບໍ່ໄດ້ຂາຍ. ໂອ້ ບໍ່ໄດ້ຂາຍນ້ຳເຢັນ. ເຂົາເຈົ້າແບບບໍ່ມີອີ່ຫຍັງຫັ້ນນະ ໃສ່ເຮັດແລ້ວກໍປູກຫັ້ນນະ. ບໍ່ມີຫຍັງ ບໍ່ມີໄຜອີ່ຫຍັງເຂົ້າມາ. ບັດອັນນົມ ບັດພວກນົມ ພວກນ້ຳສົ້ມ ນ້ຳຫວານນີ້ຈະມີຢູ່ບໍ່? ມີ. ໃຫ້ທາງເພິ່ນໄປຊື້ຫຍັງກໍໄດ້ ແລ້ວແຕ່ເພິ່ນຊິຊື້ເນາະ. ອ່ະເນາະພີ່ນ້ອງ ຕອນນີ້ກໍມາພົບມາພໍ້ໃນກັນຊ່ວງບ່າຍ 3 ໂມງເນາະພີ່ນ້ອງ. ສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ໃກ້ຢູ່ໄກ. ມື້ນີ້ກໍມາພົບກັບບ່າວນ້ອຍຊຽງລາຍຄືເກົ່າຄືເດີມພີ່ນ້ອງເນາະ. ເອົາ ພີ່ນ້ອງ ຫຼັງຈາກທາງບ່າວນ້ອຍໄດ້ເຂົ້າມາຫາທາງແມ່ຮ້າງຄຳເພິ່ນມື້ວານນີ້ເນາະ ເພິ່ນກໍໄຫ້ຮ້ອງ ໄຫ້ຮ້ອງທ້ອງແຕກເນາະ ລາວກໍໄດ້ພີ່ນ້ອງເນາະ. ເພິ່ນກໍຄືຊິເຈັບຊິແຄ້ນຊິຄຽດແຮງຫັ້ນແຫຼະເນາະ ລາວກໍ ໂອ້ ພີ່ນ້ອງ ລາວຄືລາວຊິໜັກແຮງຫັ້ນແຫຼະໃນໃຈລາວເນາະ. ລາວກໍຢາກແບບ ໂອ້ ອັດອັ້ນມາຫຼາຍມື້ຫຼາຍເດືອນຫຼາຍປີເຕີບເນາະ ລາວກໍໄດ້ພີ່ນ້ອງ. ກໍຄືຄອບຄົວເພິ່ນກໍເປັນມາຈັ່ງຊີ້ແຫຼະພີ່ນ້ອງເນາະ. ລາວກໍ ເອົາ ພີ່ນ້ອງເອີຍ ກໍບໍ່ຖືກໃຜກໍບໍ່ຮູ້ກັນເນາະ ວ່າເລື່ອງລາວມັນເປັນແບບໃດແບບໃດວ່າຊັ້ນຊະພີ່ນ້ອງເນາະ. ກໍນີ້ແຫຼະພີ່ນ້ອງເອີຍ ກໍຊິເຂົ້າໄປຢ້ຽມໄປຢາມເພິ່ນເນາະ ກໍຊິໄປຖາມໄຖ່ວ່າເພິ່ນຊິເຮັດຈັ່ງໃດຕໍ່ ເພິ່ນຊິເອົາຈັ່ງໃດຕໍ່ກັບຊີວິດ ເພິ່ນຊິຢູ່ແບບເມາະໆແມະໆຊີ້ບໍ່ ຫຼືວ່າເພິ່ນຊິໄປເຮັດງານຕໍ່ ຫຼືວ່າຈັ່ງໃດເນາະພີ່ນ້ອງເນາະ. ໄປຊະພີ່ນ້ອງ ເຂົ້າໄປຫາທາງສາວຄຳກັນເລີຍພີ່ນ້ອງເນາະ. ໄປ ນີ້ແຫຼະພີ່ນ້ອງເນາະ ເຮືອນຊານບ້ານຊ່ອງລາວກໍຄືມື້ວານນີ້ແຫຼະ. ໂອ້ ໄກ່ເຕັມເລີຍເຮືອນ. ເອົ້າ ໄປທາງໃດເດ້? ໂອ້ ປອກໆແປກໆຢູ່ພຸ້ນພຸ້ນພີ່ນ້ອງເນາະ. ເພິ່ນເຮັດອີ່ຫຍັງເດ້ນີ້ເນາະພີ່ນ້ອງເອີຍ. ປາໂທ້ ສະບາຍດີ ສະບາຍດີ. ໂດຍ ເຮັດພຽງນີ້ ສິ້ນຟືນບໍ່? ໂດຍ. ໂອ້ ພັນຟືນ. ໄມ້ນີ້ແມ່ນເປັນໄມ້ອັນເຮືອນເກົ່າເຈົ້າບໍ່ອັນນີ້? ໂດຍ. ໂອ້ ໂອ້ ລະວັງ ລະວັງ ລະວັງ. ໂອ້ ພີ່ນ້ອງເອີຍ ຈັກກະບະກະເບາະລາວລົ້ມລຸກຄຸກຄານລາວກໍໄດ້ເນາະ. ລູກໄປໃສມື້ນີ້? ລາວໄປໂຮງຮຽນ. ອໍ ໄປໂຮງຮຽນເນາະ. ໂດຍ. ວັນຈັນບໍ່ມື້ນີ້? ວັນຈັນ. ເອົາໆ ພີ່ນ້ອງເອີຍ ຕອນນີ້ກໍເປັນເວລາຢູ່ 3 ໂມງເນາະ. ກະຈັກໂມງກະປົກກະຕິເລີກຮຽນນີ້? ຈັກໜ້ອຍນີ້ແຫຼະ. ຈັກໜ້ອຍນີ້ເນາະ. ໂດຍ. ໂອ້ ພໍດີແຫຼະພີ່ນ້ອງ ຈັກໜ້ອຍເພິ່ນມາກໍຊິພູດຄຸຍກັບທາງອັນນ້ອງນ້ອຍເພິ່ນວ່າຊັ້ນຊະເນາະ. ໂດຍ. ແຕ່ກີ້ແຕ່ກ່ອນນະ ເຮືອນອັນເຈົ້າຢູ່ໃນນີ້ເນາະ. ໂດຍ. ໂດຍໆ ເອົາ ຂໍອະນຸຍາດໄປ ແຕ່ກີ້ຢູ່ກັບຜົວຫຼັງນີ້ບໍ່? ບໍ່ ເອົ້າ ຜົວເຮົາບໍ່ໄດ້ຢູ່. ອໍ ເຮົາໄປຢູ່ເຮືອນຜົວ. ອໍ ໄປຢູ່ເຮືອນຜົວ. ໂດຍ. ອໍໆ ເຂົ້າໃຈແລ້ວ ເຂົ້າໃຈແລ້ວ. ອັນນີ້ຊິເປັນໂຕຕໍ່ອອກມາບໍ່? ໂດຍ ມັນເປັນຊານເດ້. ເປັນຊານເນາະ. ໂດຍ ມັນເປັນແບບຕໍ່ ເອົາໄວ້ນ້ຳ ເອົາໄວ້ໃນຫັ້ນເດ້. ມັນປວກກິນກໍເລີຍມ້າງອອກ. ອໍ ປວກກິນກໍເລີຍມ້າງອອກ. ໂດຍ. ປູກຫຍັງແດ່ນີ້? ຍັງທັນໄດ້ປູກຫຍັງ ຫົວສີໄຄເນາະ. ໂດຍ ມີແຕ່ຫົວສີໄຄ ບໍ່ໄດ້ປູກຫຍັງ ມີແຕ່ອະນາໄມຊື່ໆ. ຜັກຫຍ້າເດ້ຊະ ບໍ່ມີ? ບໍ່ມີ. ບໍ່ມີເລີຍບໍ່? ໂດຍ. ເອົາ ດຽວມື້ໜ້າມື້ໃນເຂົ້າມາຈັ່ງຊິເອົາໃນຜັກໃນຫຍ້າ. ຢາກປູກຫຍັງແດ່ເຈົ້ານະ? ຢາກປູກກິນນະ? ຢາກປູກຜັກຫັ້ນແຫຼະ ຜັກບົວ. ຜັກບົວເນາະ. ຜັກຫອມປ້ອມ. ຜັກຫອມປ້ອມ. ໂດຍ ຜັກກາດປູກຍາມນີ້ບໍ່ໄດ້ດອກ ມັນບໍ່ມີນ້ຳຫົດ. ຜັກກາດບໍ່ມີນ້ຳຫົດ. ເອົາ ປົກກະຕິເອົານ້ຳໃນໃສຊະ? ນ້ຳກະພຸ້ນ ຢູ່ຫ້ວຍພຸ້ນ ກາຍໄປນີ້ ທົ່ງນາຢູ່ພຸ້ນ. ໂດຍ. ໂອ້ ສະແດງວ່າແຖວນີ້ບໍ່ມີນ້ຳເນາະ. ໂດຍ. ຄືວ່າເປັນຮ່ອງຢູ່ ນ້ຳບໍ່ຄ້າງ ບໍ່ມີ. ນ້ຳບໍ່ຄ້າງເນາະ ບໍ່ມີໃຜຈົກໜອງຈົກໄຮ່ເລີຍທີ່ນີ້ເນາະ. ໂດຍ. ໂອ້ ຈະພໍໄດ້ຈັ່ງປູກບໍ່ໄດ້ ປູກໄດ້ແຕ່ຜັກທີ່ເລັກໆນ້ອຍໆເນາະ. ໂດຍ. ເອົາຜັກບົວ ຜັກຫຍັງອີກ? ຫອມປ້ອມ. ໂດຍ. ຫຍັງອີກ ບາດນີ້ ຜັກຫຍັງອີກ? ກະມີແຕ່ຜັກກາດຫັ້ນແຫຼະ ຜັກກາດ ຖ້າມັນປູກໄດ້. ມັນ ນອກຫັ້ນມັນບໍ່ມີນ້ຳເນາະ. ໂດຍ ມັນແບບຍາກປູກ ຄັນວ່າຍາມເດືອນ 6 ເລີຍໄດ້. ເອົາໆ ບໍ່ເປັນຫຍັງ ດຽວຊຸດໜ້າ ຊຸດໜ້າ. ໂດຍ. ຖ້າ ໂອ້ ເດືອນ 6 ເຂົ້າມາບໍ່ໄດ້ເດ້ນີ້ ລົດຈຸຂ້ອຍ. ໂດຍ. ລົດທີມງານເຂົ້າມາບໍ່ໄດ້ເລີຍ ບອກໂລດ. ບໍ່ໄດ້ ແບບມັນມີຂີ້ຝຸ່ນຫັ້ນນະ ຂີ້ຝຸ່ນຫຼາຍ. ບໍ່ແມ່ນຝົນຕົກແລ້ວມັນລື່ນໄດ໋ ມາບໍ່ໄດ້ໄດ໋. ໂດຍ. ເຂົ້າມາບໍ່ໄດ້ ເພາະວ່າທາງຍາກແຮງອີ່ຫຼີພີ່ນ້ອງເອີຍ. ໂດຍ. ຖ້າວ່າມີໂອກາດກໍຊິຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງ. ໂດຍ. ຊັນແຮງເນາະ. ໂດຍ. ເອົາ ບໍ່ເປັນຫຍັງ ດຽວມື້ໜ້າຖ້າວ່າໄດ້ເຂົ້າມາຊິຊື້ມາໃຫ້. ໂດຍ. ແລ້ວກໍເອົາໄວ້ໃຫ້ເຈົ້າປູກຍາມເດືອນ 5 ເດືອນ 6. ໂດຍ. ເອົາ ຢາກໄດ້ຜັກຫຍັງວ່າມາ. ອົາຜັກບົວ. ມີອີກ ຜັກບົວກັບຜັກຫອມ ຜັກກາດເດີ ກາດ. ໂດຍ ຕໍ່ໄປ ໝົດ. ມັນບໍ່ເທົ່ານີ້ນະ? ໂດຍ ສາມຢ່າງ. ສາມຢ່າງນີ້? ໂດຍ. ເອົ້າ ເຈົ້າບໍ່ຢາກປູກແນວອື່ນບໍ່? ຈັກປູກຫຍັງແດ່ແນວອື່ນ? ເອົ້າ ເດືອນ 6 ນີ້ມັນມີອັນຝົນຕົກລົງມານີ້ຊິ ມັນປູກຫຍັງແດ່ໄດ້ນີ້ ເດືອນ 6 ນີ້? ເອົ້າ ນອກຜັກນີ້ ມີແຕ່ໃນໝາກອຶຫັ້ນແຫຼະ ກັບໝາກບວບ. ໝາກບວບ. ໂດຍ ໂອເຄ ຕໍ່ໄປ ຍັງເບິດຢູ່. ຄິດອີກ ຄິດອີກ. ໝາກແຕງບໍ່ ຫຼືວ່າຈັ່ງໃດ? ໝາກແຕງມັນແບບບໍ່ຢາກປູກ ມັນບໍ່ຢາກງາມປານໃດ. ອໍ ມັນບໍ່ຢາກງາມ. ໂດຍ ໝາກ ແຕງອັນ ໝາກແຕງອັນຫຍັງກໍ ໝາກແຕງກົວເຮົາ. ໂດຍ ກິນຫັ້ນແຫຼະ. ມັນບໍ່ງາມບໍ່ ເດືອນ 6 ນະ ຫຼືວ່າມັນເປັນນ້ຳດິນນີ້ບໍ່? ໂດຍ ເປັນນ້ຳດິນ. ໂອ້ ເປັນນ້ຳດິນລາວເອງວ່າຊັ້ນຊະເນາະ. ໂດຍ. ເອົ້າ ກໍຊິເອົາແຕ່ຊ່ຳນັ້ນແຫຼະເນາະ. ໂດຍ. ໝາກຫຸ່ງໝາກຫິ້ງກໍລາວຄືບໍ່ເປັນໝາກ ມັນເປັນໄດ້ໃດ? ບໍ່ໄດ້ເປັນ. ບໍ່ເປັນເລີຍເນາະ. ເອົ້າ ມັນຍາມແລ້ງເດ້. ໂອ້ ຍາມແລ້ງ ລືມໆ. ໂດຍ ຄັນວ່າຍາມເດືອນ 6 ນີ້ເປັນ. ມັນຍັງຊິເປັນອີກບໍ່ໝາກຫຸ່ງນີ້? ຮະ ເປັນ. ມັນສູງແລ້ວເນາະ. ໂດຍ. ຈັກປີແລ້ວ? ຫຼາຍປີແລ້ວບໍ່? ໂດຍ. ຫົວຂ່າເດ້ຊະ? ໄມ່ໃຊ່ ຫົວຂ່າບໍ່ມີ. ຫົວຂ່າມັນບໍ່ມີແນວໃນມັນເນາະ. ໂດຍ ບໍ່ມີ. ບໍ່ມີໃນຫົວຂ່າ. ມີແຕ່ໄປປ່າແຫຼະ ໄປຫາໜໍ່ໄມ້ອີ່ຫຍັງມາຂຸດ ແລ້ວກໍມາປູກ. ມາປູກ ເອົາມາປູກ ເອົາມາປູກໄວ້. ໂດຍ. ສິ່ງທີ່ເຈົ້າຊິກິນນັ້ນແຫຼະ ເອົາມາປູກໄວ້ໂລດ ນີ້ ນີ້ ໂດຍ ໃນ ສວນເຈົ້ານີ້. ດຽວມີແຕ່ຫົວສີໄຄເນາະ. ໂດຍ. ກົກກ້ວຍ ໝາກນັດ ພີ່ນ້ອງ. ອັນນີ້ເປັນເຮືອນໄຟເກົ່າບໍ່ນີ້? ໂດຍ. ເຮືອນໄຟເກົ່າ. ແຕ່ກີ້ເຮັດກິນຢູ່ນີ້ ນອນຢູ່ນີ້. ແຕ່ກີ້ກໍນອນກັບລູກກັບແມ່ບໍ່ຢູ່? ໂດຍ. ຫາກໍຍ້າຍມາຈັກເດືອນຈັກປີກໍອັນຕູບນີ້? ບໍ່ຮອດປີ ຫາກໍເດືອນນີ້ແຫຼະ. ອໍ ເດືອນນີ້. ໂດຍ. ໃຜເຮັດໃຫ້ນະຕູບນີ້ນະ? ເຮັດເອງ. ເຮັດເອງນະນີ້? ແມ່ເຮັດ. ແມ່ເຮັດ. ໂດຍ. ໂອ້ ເກັ່ງວ່າລາວກໍໄດ້. ເພາະວ່າຂຶ້ນມາແລ້ວເຫັນແບບນີ້ເລີຍຫັ້ນນະ. ກໍເລີຍຕົກໃຈ ຄິດວ່າຍັງເຮືອນຫຼັງນີ້ ເພາະວ່າເຫັນນະ ມ້າງເບິດແຫຼະ. ຕອນເຈົ້າຮຸບລູກມາບໍ່? ໂດຍ. ອໍ ແຕ່ກີ້ຫາລາວຢູ່ນຳຜົວລາວ ພີ່ນ້ອງເອີຍ ແຕ່ວ່າແມ່ລາວຢູ່ຄົນດຽວບໍ່? ໂດຍ ຢູ່ຜູ້ດຽວ ກໍເລີຍມາຢູ່ກັບແມ່ ມາລ້ຽງແມ່. ມາລ້ຽງແມ່ເລີຍ ພີ່ນ້ອງເນາະ. ກໍບາດນີ້ ອໍ ເຂົ້າໃຈແລ້ວ ເຂົ້າໃຈແລ້ວ. ອັນນີ້ ອັນເປັນຕົ້ນໝາກຫຸ່ງໃຜ ດິນໃຜຊະໂຕນີ້? ໂຕໃດ? ນີ້ໆ ໂຕເປັນດອກເປັນໝາກຢູ່ນີ້. ມີແຕ່ຄານີ້ແຫຼະດິນ. ໃສໆ ດິນຂ້ອຍຄານີ້ ໄປນີ້. ອໍ ອັນນັ້ນບໍ່ແມ່ນບໍ່? ບໍ່ ຂອງອ້າຍໂຕນະ. ເອົາເບິ່ງດູດິນ ເບິ່ງດູ ແຕ່ດິນໃສຫາໃສ ຮອດໃສ ດິນເຈົ້າ? ນີ້ເດ້ ຄານີ້ແຫຼະ. ດິນແມ່ເຈົ້າຮອດ ນີ້ໄປນີ້. ໂດຍ. ອ້ອມທາງເຮືອນນີ້? ໂດຍ. ອ້ອມເຮືອນແລ້ວໄປເຮືອນໃຜຫັ້ນບໍ່? ໂດຍ ກັບຕົ້ນໄມ້ໃຫຍ່ຫັ້ນເດ້ ມັນລົດອ້າຍຈອດ. ອໍ ບ່ອນຫັ້ນເນາະ. ໂດຍ. ລົງໄປນີ້ ແລ້ວກໍລົງໄປນີ້ ກໍແຄມທາງຫັ້ນແຫຼະ. ແຄມທາງຂຶ້ນມານີ້ ສວນນີ້ເນາະ. ອໍ ໂດຍ ຮູ້ແລ້ວ ຮູ້ແລ້ວ ເຂົ້າໃຈແລ້ວ ເຂົ້າໃຈແລ້ວບາດນີ້. ແຕ່ກີ້ນະແມ່ຢູ່ຄົນດຽວມາຕະຫຼອດເນາະ? ໂດຍ. ຢູ່ກັບລູກຫັ້ນແຫຼະ. ເພິ່ນຢູ່ສອງຄົນ ຂ້ອຍກໍລົງໄປເຮັດວຽກ ໄປຫາເງິນເດ້. ຊ່ວງນັ້ນເນາະ. ໂດຍ. ຊ່ວງເຈົ້າຢູ່ກັບຜົວເຈົ້າຫັ້ນ ລາວຢູ່ຜູ້ດຽວແມ່ນບໍ່? ໂດຍ. ຂ້ອຍໄປຢູ່ເຮືອນຜົວ ລາວກໍຢູ່ຜູ້ດຽວ. ອ້າວ ຕອນນີ້ແມ່ໄປໃສຊະຕອນນີ້? ແມ່ລາວໄປອັນນັ້ນ ໄປຫາຍາມົດແດງ. ປ້າ ໄປຄູ່ມື້ເລີຍ. ປ້າ ແຕ່ມາໄດ້ພີ່ນ້ອງເອີຍ. ແມ່ນໆ ປ້າ ແຕ່ເຂົ້າມານີ້ຂ້ອຍຍັງບໍ່ເຄີຍເຫັນແມ່ເຈົ້າເລີຍ ເພາະວ່າ ບໍ່ເຫັນລາວ ມັກໄປ ມັກໄປອີ່ຫຼີຊັ້ນເນາະ. ໂດຍ. ບອກລາວກໍບໍ່ຢູ່ ລາວ ບໍ່ຢູ່ເນາະ. ໂດຍ. ທີ່ວ່າແຫຼະ ຢູ່ກໍບໍ່ມີແນວຢູ່ແນວກິນແມ່ນບໍ່? ໂດຍ. ຕ້ອງໄດ້ຂົນຂວາຍໄດ້ຫາໄດ້ພີ່ນ້ອງເອີຍເນາະ. ໂດຍ. ຄືວ່າແຫຼະ ຄືທາງເຈົ້ານີ້ກໍປະລູກບໍ່ໄດ້ບໍ່? ປະໄດ້ຢູ່. ປະໄດ້ຢູ່. ໂດຍ. ອໍ ມີແຕ່ເພິ່ນມາແຕ່ໂຮງຮຽນ ເພິ່ນກໍເຮັດກິນຖ້າ ປະຢູ່ຫັ້ນ ເພິ່ນກິນເອງ. ໂດຍ ໂດຍ. ໂດຍ. ຄືເຈົ້າກໍຊິໄປອັນ ແຕ່ຊ່ວງຫຼັງໆກໍໄປຢູ່ເຈົ້າເນາະ ໄປຫາຢູ່ຫາກິນເນາະ. ໄປ. ແມ່ນ ແຕ່ວ່າຊ່ວງນີ້ກໍຄືທີມງານເຂົາມາຫາເນາະ. ໂດຍ ກໍເລີຍບໍ່ໄດ້ໄປຫັ້ນນະ. ແຕ່ມາແຕ່ສະຫວັນກໍຢູ່ນັ້ນນີ້ແຫຼະ. ອ້າຍເຂົາມາເດ້ ກໍເລີຍຢູ່ເຮືອນ. ໂດຍ ແບບຢ້ານນ້ອງໄປແລ້ວຢ້ານບໍ່ພໍຫັ້ນນະ. ບັດໄປແລ້ວມັນເຫິງ ແບບເບິດມື້ເພື່ອຊິໄດ້ມາ ແມ່ນແຫຼະ 5-6 ໂມງພຸ້ນ. ໃສໄປ ສົມມຸດວ່າໄປຫາກິນ ຫາກິນຢູ່ໃສນະ? ກັບຢູ່ພຸ້ນແຫຼະ ຫ້ວຍພຸ້ນແຫຼະ. ຢູ່ຫ້ວຍພຸ້ນ ແຄມນ້ຳເຊ ເຫັນບໍ່ ນ້ຳເຊ ຕອນເຮົາກາຍຂົວໄປຫັ້ນນະ. ໂອ້ ກັບມາພີ້ ມັນມີໜໍ່ໄມ້ ມີຫ້ວຍ. ອໍ ມີຫຼາຍຫ້ວຍນະ. ໄປກໍຫາຢູ່ຫາກິນຢູ່ລຸ່ມພຸ້ນເນາະ. ໂດຍ. ແດງກໍຢູ່ຫັ້ນ ປາກໍຢູ່ຫັ້ນບໍ່? ໂດຍ. ມັນມີຫ້ວຍເນາະ. ຄັນໄປທາງນີ້ກໍມີແຕ່ແຄມນ້ຳເຊເດ້ ມັນບົກເລີຍໂຕນີ້ນະ. ໄປຊ່ອນຢູ່ພີ້. ໂດຍ. ອໍ ມີແຕ່ທາງລຸ່ມນີ້ກັບທາງພີ້ນ້ຳເນາະ. ໂດຍ. ແຕ່ວ່າໃນນີ້ບໍ່ມີນ້ຳ. ມີນ້ຳທາງນັ້ນ ບ້ານຄົນຢູ່ເດ້ທາງນັ້ນ. ໂອ້ ທາງລຸ່ມພຸ້ນບໍ່? ໂດຍ. ແຕ່ວ່າບ້ານຊຸມຂ້ອຍນີ້ ແຕ່ບ້ານເທິງຫັ້ນກໍມາອາບນ້ຳຢູ່ພີ້. ມັນລວມກັນ ມັນບໍ່ມີນ້ຳອາບເດ້. ອໍ ມັນຍາມນີ້ມັນບົກ ບໍ່ແມ່ນແບບຍາມເດືອນ 6 ເນາະ. ເດືອນ 6 ມັນມີໝົດນ້ຳ ມັນອາບຢູ່ໃສກໍໄດ້ຫັ້ນນະ. ແມ່ນລະ ແມ່ນລະ. ໂດຍ. ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ກິນແລ້ວ. ອໍ ເຮັດກິນຫຍັງມື້ນີ້? ມື້ນີ້ກໍຕົ້ມໝີ່ ແລ້ວກໍມີໝົກໜໍ່ໄມ້ຫັ້ນນະ. ໂອ້ ໜໍ່ໄມ້ແມ່ໄປຫາບໍ່? ໂດຍ ລາວໄປຫາ ຂ້ອຍກໍໝົກ. ໂອ້ ເຈົ້າ ແມ່ກໍບໍ່ໄດ້ກິນ. ອໍ ລາວກິນແກງຫຍັງກໍ ແກງໝາກໝີ່ ລາວບໍ່ກິນໝົກໜໍ່ໄມ້ຫັ້ນນະ. ອໍ ກໍເລີຍກິນກັບລູກສອງຄົນ. ເພິ່ນກິນຫຼາຍແລ້ວເນາະ. ໂດຍ ກິນຫຼາຍເທື່ອແລ້ວເພິ່ນກໍຢາກຊິເບື່ອແຫຼະ ພີ່ນ້ອງເອີຍ. ໂດຍ ເຈົ້າເປັນຄົນມອກເນາະ. ໂດຍ ໂອ້ ລາວກໍມອກເປັນເນາະ ພີ່ນ້ອງເອີຍ. ນີ້ແຫຼະ ພີ່ນ້ອງເອີຍເນາະ ກໍຄືດິນດອນຕອນຫຍ້າລາວກໍມີເທົ່ານີ້ ແຕ່ວ່າອັນຮົ້ວໄຮ່ຮົ້ວສວນເຈົ້າມີຢູ່ບໍ່? ບໍ່ມີ. ດິນໄຮ່ດິນສວນແມ່ເຈົ້າ ບໍ່ມີ ບໍ່ມີ ມີແຕ່ເທົ່ານີ້ແຫຼະ. ບໍ່ມີຫຍັງແຫຼະ ຢູ່ມາແຕ່ເຮືອນຜົວກໍຢູ່ນີ້ແຫຼະ. ດິນດອນຕອນຫຍ້າຢູ່ປ່າກໍບໍ່ມີເນາະ. ບໍ່ມີ. ປູກໄຮ່ເຮັດເຂົ້າເຮັດນ້ຳກໍບໍ່ໄດ້ເລີຍຊະແບບນີ້ເນາະ. ໂດຍ ເຮັດໄດ້ບັດຫາເງິນຊື້ເນາະ. ໂດຍ ຫາເງິນຊື້ຫັ້ນແຫຼະ. ພີ່ນ້ອງ ຫາມື້ແຕ່ລະມື້ໄດ້ຈັກໂລ ຊື້ເຂົ້າກິນ? ກະມື້ລະ 5 ໂລ 4 ໂລ. ໂອ້ ເອົາ ມັນຊື້ເຂົ້າແບບເປັນສອບມັນບໍ່ໄດ້ເດ້. ເຮົາຂາຍແບບເຄື່ອງມັນກະແບບ ຄືວ່າແຫຼະ ມັນບໍ່ໄດ້ຫຼາຍຫັ້ນນະ ໜໍ່ໄມ້. ບາງເທື່ອກະໄດ້ຫຼາຍ ສູງສຸດກະ 50 ພັນ 60 ຫັ້ນນະ. ຫາສູງສຸດເນາະ. ໂດຍ ບັດໄປຂາຍບໍ່ໝົດ ບັດຂາຍເລ ບັດນີ້ ຖົງລະແບບ 5000 ຫັ້ນນະ 3000 ກະໄດ້ເທົ່າໃດ? ກະປະມານ 50 60 ນີ້ແຫຼະ ປະມານນີ້ແຫຼະ. 20 ພັນ 30. ຖົງໜຶ່ງຕໍ່ 5000 ກີບ. ຖົງໜຶ່ງ ຄັນວ່າຂາຍດີອີ່ຫຼີ ຖົງໜຶ່ງກະ 10 ພັນ 10 ພັນ 20 ພັນ. ໂດຍ ສູງສຸດແຫຼະ ຄັນໜໍ່ໄມ້ບໍ່ມີ. ໂດຍ ຄັນແບບໜໍ່ໄມ້ແບບຫຼາຍອີ່ຫຼີ ເຮົາກໍຂາຍອອກບາດນີ້ ຖົງລະ 3000 ກີບ ສອງຖົງ 5000 ຫັ້ນນະ. ເອົາ ມັນຫຼາຍເດ້ອ້າຍ ມັນເຕັມຕະຫຼາດເຊໂປນເດ້ ໃຜກໍມີໝົດຫັ້ນນະ. ບາດນີ້ເຮົາບໍ່ຢາກເມືອ ໂດຍ ເຮົາບັດບໍ່ຢາກເມືອ ບາດນີ້ເຮົາກໍຂາຍເລ ບາດນີ້ເຮົາກໍຂາຍເລີຍຫັ້ນນະ. ເຮົາໄປຫາກໍໄດ້ອີກໜໍ່ໄມ້ຫັ້ນນະ ເພາະວ່າເຮົາບັດຢູ່ບ້ານນອກຢູ່ແລ້ວ ມັນມີແບບໜໍ່ໄມ້ຫຼາຍຫັ້ນນະ. ຄັນແນວນີ້ ໂອ້ ຄັນແນວນີ້ບໍ່ມີນີ້ ຫ້ວຍ ມີກໍໄດ້ຂາຍແຫຼະ ຖົງລະ 20 ພັນພຸ້ນແຫຼະດຽວນີ້. ຂະໜາດຢູ່ສະຫວັນເນາະ ເຂົາເຈົ້າຂາຍເປັນໂລ ໂລລະ 80 ພຸ້ນໜໍ່ໄມ້ດຽວນີ້ນະ. ຢູ່ບ້ານເຮົາກໍມີແຫຼະດຽວນີ້ ຂາຍເປັນໂລ ເຂົາເຈົ້າຂາຍກໍລາຄາດຽວກັນຫັ້ນແຫຼະ ເພາະວ່າມັນຍາມແລ້ງເນາະ. ແມ່ນແຫຼະ ແມ່ນແຫຼະ. ໂດຍ ມັນກໍຄືແບບເດືອນ 6 ຫັ້ນນະ. ແມ່ນ ຍາມນີ້ມັນຫາຍາກອີ່ຫຼີ. ໂດຍ ມັນຫາຍາກ ເພື່ອຊິໄດ້. ແມ່ນໆໆ. ໂດຍ ຫາໜໍ່ໄມ້ແຕ່ລະມື້ແຕ່ກີ້ເນາະກໍໄດ້. ໂດຍ ແຕ່ກີ້ລູກນ້ອງຍັງນ້ອຍ ນ້ອງກໍໄປຫາໜໍ່ໄມ້ນີ້ແຫຼະມາຂາຍ. ບາດນີ້ລະຕັດສິນໃຈແບບມັນບໍ່ໄຫວນີ້ແຫຼະ ມັນແບບໄປກໍຍາກອີກເນາະ. ບັດໝູ່ບັດໄປສຳບາຍແລ້ວ ຕື່ນມາແລ້ວກໍຈັບແລ້ວໄປເລີຍ. ເຈົ້າບັດເພື່ອຊິຍ່າງໄປອີກ ຮອດຕະຫຼາດກໍສວຍແລ້ວເດ້ 5-6 ໂມງເລີຍ. ໂດຍ ຍ່າງເອົາໄດ້ ບໍ່ມີລົດຂີ່ເດ້. ອອກໄປນີ້ໄກເດ້. ກໍໄກເຕີບຫັ້ນແຫຼະ ໄປທາງນີ້ແລ້ວກໍອອກຂົວຫັ້ນແຫຼະ ຂົວຍ່າງໄປທາງໃຫຍ່ຫັ້ນແຫຼະ. ໂອ້ ລັດໄປນີ້ບໍ່? ໂດຍ. ບໍ່ໄດ້ຍ່າງຕາມຫົນທາງນີ້ບໍ່? ບໍ່ ບໍ່ໄປ ແບບມັນໂຄ້ງໂພດທາງນີ້. ໂອ້ ມີທາງລັດຢູ່ພີ່ນ້ອງ. ຄັນມີລົດ ກໍໄປໄດ້ທາງນີ້. ມັນມີທາງລັດເດ້ອ້າຍ ໄປນີ້ກໍເໝາະນີ້ ລົງໄປຫັ້ນ. ທາງຫຍັງ ທາງໃຫຍ່ບໍ່? ທາງ ບໍ່ ແດງ ທາງນ້ອຍ. ທາງນ້ອຍເນາະ. ມັນໄປບໍ່ໄດ້ລົດໃຫຍ່ ມັນມີຫ້ວຍ ມັນມີຕາດ ມີຕາດໃຫຍ່ຫັ້ນນະ. ຕ້ອງເຮົາຍ່າງເອົາ ຍ່າງເອົາໄປ. ອອກຂົວບໍ່ນີ້ ບ່ອນນີ້ບໍ່ ອອກຂົວ? ໂດຍ ໄປທາງນີ້ກໍອອກຂົວເລີຍ ໄປທາງ ໂອ້ ຄັກແລ້ວຊະເນາະ. ໂດຍ. ເອົາ ພີ່ນ້ອງເອີຍ ການດຳລົງຊີວິດລາວແຕ່ກີ້ແຕ່ກ່ອນ ລາວໄປຫາໜໍ່ໄມ້ ລາວກໍ ໂດຍ ຍ່າງໄປຂາຍແຕ່ລະມື້. ໂດຍ ເພື່ອຊິລູກໃຫຍ່ ລູກກໍປະມານຈັກປີ ເພິ່ນນັ້ນກໍ 4 ປະມານນີ້ແຫຼະ. ມັນຫາກໍຮຽນຍ່າງຫັ້ນນະ. ບາດນີ້ປະມານ 4-5 ປີ ຂ້ອຍກໍໄປປ່າ ໄປແລ້ວ ບາດນີ້ຕັດສິນໃຈແບບໄປຫາເງິນ ແບບຢາກລ້ຽງແບບງ່າຍໆຫັ້ນນະ. ແມ່ນໆ. ກໍຢາກໄດ້ແບບໝູ່ ກໍເລີຍແບບຫຍັງກໍບໍ່ມີ. ສູ້ຊີວິດຕົວເອງແບບ ອີຫຍັງໃຜກໍບໍ່ໄດ້ລ້ຽງນຳເຮົາ ອ້າຍກໍບໍ່ໄດ້ກຸ້ມ ອ້າຍວ່າຊິລ້ຽງນ້ອງ ອີ່ຕົນນ້ອງ ອ້າຍກໍຄອບຄົວອ້າຍຫັ້ນນະ. ແມ່ນໆ. ອ້າຍກໍບໍ່ມີ. ກໍເລີຍວ່າ ຢ່າຊະ ກໍຊິລ້ຽງເອງ ແມ່ນີ້ຈະລ້ຽງແຕ່ລູກຫັ້ນແຫຼະ ກັບເອື້ອຍນ້ອງຫັ້ນແຫຼະວ່າ ຂ້ອຍກໍລ້ຽງເອງ ແມ່ກໍລ້ຽງແມ່ແດ່ ລ້ຽງລູກແດ່ ຂ້ອຍກໍເລີຍປະນຳແມ່ ກໍຝາກນຳອ້າຍແດ່ຫັ້ນນະ ໃຫ້ອ້າຍເບິ່ງຊ່ອຍລາວ. ໃສອ້າຍ ຢູ່ໃສອ້າຍ? ອ້າຍຂ້ອຍຢູ່ເຮືອນຫຼັງນັ້ນ ແຕ່ລາວໄປແລ້ວດຽວນີ້. ໂອ້. ເຫັນບໍ່ ອ້າຍຂ້ອຍວານນີ້ນະ ເຈົ້າມາຢູ່ບໍ່ອ້າຍ? ບໍ່ໄດ້ມາເນາະ. ບໍ່ໄດ້ເຂົ້າມາ. ອ້າຍບໍ່ໄດ້ເຂົ້າມາ. ແມ່ນ ເດ້ ພໍ່ນາງໆຫັ້ນເດ້. ອໍ. ອ້າຍກົກເດ້ຫັ້ນ. ໂອ້ ແມ່ນບໍ່? ໂດຍ ອ້າຍກົກ. ອັນນີ້ກໍເຮືອນຫຼານນີ້ ຫຼານລາວໄດ້ຜົວແລ້ວເດ້ນີ້. ຫຼານໄດ້ຜົວແລ້ວ. ໂອ້ ພໍ່ສາວນາງນີ້ບໍ່ອ້າຍ? ໂດຍ. ໂອ້ ຮູ້ແລ້ວ ຮູ້ແລ້ວ. ແລ້ວກໍຍ່າງບາງຢານີ້ ເອື້ອຍນຸ່ງສີແດງຫັ້ນກະເອື້ອຍຕິດອ້າຍຂ້ອຍນີ້ຄົນ. ອໍ. ກໍມີຫຼາຍເອື້ອຍນ້ອງ ແຕ່ວ່າເອື້ອຍນ້ອງກໍເຂົາບໍ່ກຸ້ມເຮົາດອກອ້າຍເອີຍ. ແມ່ນ ເວົ້າພື້ນກັນເນາະ. ແຕ່ຄອບຄົວເພິ່ນກໍ ໂດຍ ຄືກັນນັ້ນແຫຼະ ແບບເຮົາແມ່ຮ້າງແບບມີລູກນະ ເຂົາລ້ຽງບໍ່ກຸ້ມ ແບບມີ ເຮົາບໍ່ມີລູກໃຄແນ່ ມີໂຕດຽວນະ. ອັນນີ້ເຂົາບັດລ້ຽງບໍ່ກຸ້ມຫັ້ນນະ. ກໍເລີຍວ່າລ້ຽງເອງຊະ ຕັດສິນໃຈແບບໄປຫາເງິນ ກໍຢາກໄດ້ຫັ້ນແຫຼະ. ມັນແບບ ໂອ້ ເງິນເດືອນແບບມັນກໍຄືວ່າແຫຼະ ດຽວນີ້ບໍ່ແມ່ນຄືແຕ່ກີ້ເນາະ. ແຕ່ກີ້ແບບເງິນເດືອນຫຼາຍ ມາແຕ່ເຮືອນຜົວກໍບໍ່ມີຫຍັງ ຂ້ອຍກໍບໍ່ມີອີ່ຫຍັງເລີຍຕິດໂຕ. ເອົາແຕ່ລູກຄຸບມາເລີຍ. ກໍລ້ຽງເອົາເອງ ຕັດສິນໃຈໄປຫາເອົາ. ບາດນີ້ຢູ່ແບບ ໂອ້ຍ ຄິດແນວໃດກໍບໍ່ອອກແລ້ວ ວ່າເຮັດແນວໃດຊິຢາກໄດ້ຄືໝູ່ຫັ້ນນະ. ກໍເລີຍວ່າຕັດສິນໃຈແບບໄປຫາເງິນ ໄປຫາກໍພໍໄດ້ຊື້ ພໍໄດ້ກິນແບບນີ້ແຫຼະ ພໍໄດ້ໃຊ້ແບບນີ້ ກໍຢາກໄດ້ແບບໝູ່ ແບບຄືໝູ່ຫັ້ນກໍບໍ່ໄດ້ ເຮົາແບບຜູ້ຍິງຫາເນາະ. ແຖວເຊໂປນນີ້ກໍບໍ່ໄດ້ເນາະ ຫາບໍ່ໄດ້. ໂດຍ ກະບໍ່ໄດ້ຢູ່ເຊໂປນ ບໍ່ເຄີຍໄປເຮັດວຽກຢູ່ເຊໂປນ ຄັນຊິລົງກໍລົງໄປຢູ່ສະຫວັນໂລດຫັ້ນນະ. ອໍ ແຖວນີ້ບໍ່ເຄີຍເຮັດຈັກເທື່ອບໍ່? ບໍ່ ບໍ່ເຄີຍເຮັດ. ບາດນີ້ຊິຕັດສິນຈັ່ງໃດບາດນີ້? ຕັດສິນໃຈຊິຢູ່ແບບນີ້ບໍ່ ຫຼືວ່າຊິໄປຫາເງິນຕໍ່ ຫຼືວ່າຈັ່ງໃດ? ກະຟັງເບິ່ງກ່ອນ ຄັນວ່າມັນຊິມີແບບນີ້ອີກກະຊິໄປເດ້ອ້າຍ. ອໍ ກະຊິປະລູກອີກແລ້ວບາດນີ້. ໄປຊັ້ນມັນໄດ້ພຸ້ນແຫຼະ. ໂດຍ ເຮັດແນວໃດຊະ? ກະວ່າຊິໄປໜ້າໃດ ປີໃດ ເດືອນໃດ? ກະຫຼັງສົງການ. ຫຼັງສົງການບໍ່? ໂດຍ ກະປະມານ 4-5 ເດືອນພຸ້ນແຫຼະ ຫຼັງສົງການກໍບໍ່ໄດ້ໄປ. ອໍ ຍັງຊິຢູ່ກັບລູກຢູ່. ອໍ ໂດຍ ລູກໂຕນີ້ປະມານ 7-8 ປີເນາະ? ໂດຍ ເພິ່ນວ່າ 8 ປີ ລູກເຮົານະ 8 ປີ. ເອົາ ຈັ່ງໃດກໍລໍຟັງເບິ່ງຕອນຕໍ່ໄປພີ່ນ້ອງເນາະ ວ່າເພິ່ນຊິເອົາຈັ່ງໃດກັບເລື່ອງລາວປາຍຊີວິດເພິ່ນນັ້ນແຫຼະ. ໂດຍ ຄືເພິ່ນກໍ ໂອ້ ພີ່ນ້ອງ ເພິ່ນກໍໜັກພໍສົມຄວນ ເລື່ອງລາວລາວກໍໄດ້. ໂດຍ ຄືອັດອັ້ນຕັນໃຈຫຼາຍເນາະ. ໂດຍ ພີ່ນ້ອງເອີຍ ໄປເຮັດວຽກກໍບໍ່ໄດ້ຄິດເລື່ອງຫຍັງ ຄິດແຕ່ເລື່ອງດຽວນີ້ແຫຼະເຮົາ. ມາຮອດເຮືອນກໍເບິ່ງໝູ່ຫັ້ນນະ ແບບແນມເບິ່ງໝູ່ ບັດ ໂອ້ຍ ວ່າຢາກໄດ້ພຸ້ນເດ້ວ່າ ພັນຕະຫຼອດ ເຮັດແນວໃດວະ. ມັນບໍ່ໄດ້. ໂດຍ ເຮົາບັດຜູ້ຍິງນີ້ລະເມື່ອຍ ແບບຈັກຊິຫາແນວໃດເນາະ. ມີບໍ່ໂທລະສັບເຈົ້າ? ກະມີຢູ່ໂທລະສັບກະໄດ້. ໃຫ້ລູກບໍ່? ໃຫ້ລູກຫຼິ້ນ? ບໍ່ໄດ້ໃຫ້. ອໍ ຍັງບໍ່ທັນໄດ້ໃຫ້ເພິ່ນຕອນນີ້ນະ ເພາະວ່າໃຫ້ມັນຮຽນຢູ່. ໂອ້ ແມ່ນແຫຼະ ແມ່ນແຫຼະ. ໂດຍ ບໍ່ຢາກໃຫ້ມັນຫຼິ້ນຕົວນີ້ນະ. ມີໂທລະສັບແບບມັນກະໜ່ວຍເກົ່າແລ້ວ ມັນບໍ່ຕາໃຊ້ ກະພໍໄດ້ໂທຫາລາວຫັ້ນນະ. ມີໂທລະສັບພໍໄດ້ໂທຫາລາວ. ໂທຫາໃຜ? ໂທຫາລູກນີ້ແຫຼະ. ອໍ ບັດໄປເຮັດວຽກຫັ້ນນະ. ເອີໆ ແມ່ນແຫຼະ. ໂດຍ ຢາກໄດ້ແບບລາຄາແພງມັນກໍບໍ່ມີ ເພາະວ່າເຮົາເພື່ອແບບຊີວິດຂອງເຮົາ ແບບເຮົາຍັງມີພາລະຫັ້ນນະ ອ້າຍ ວ່າຈັ່ງຊັ້ນຊະ. ຄັນເຮົາຢາກໄດ້ແບບລາຄາສູງກວ່າຫັ້ນ ເຮົາກໍບໍ່ມີຫັ້ນນະ. ບັດຊື້ໝົດແລ້ວເງິນເດືອນ ບັດເງິນເດືອນໜ້ອຍເນາະ. ສົມມຸດວ່າເຮົາຢາກໄດ້ແບບລາຄາແບບ 4-5 ລ້ານ ບັດໝົດແລ້ວເງິນເດືອນເຮົາ ບາດນີ້ຊິເອົາຫຍັງໃຫ້ລູກບາດນີ້? ລູກວ່າຊິເຂົ້າໂຮງຮຽນ ບັດແມ່ອີກບາດນີ້ ກໍເລີຍແບບໃຊ້ແບບທຳມະດາເອົາ. ເຮົາກໍໄດ້ ໂອເຄ ໃຊ້ທຳມະດາ ພໍໄດ້ໃຊ້ກໍພໍ ເນາະ ເນາະ ພີ່ນ້ອງ. ກໍບັດ ໂດຍ ຕອນເວລາສຸດທ້າຍທ້າຍສຸດກໍຊິຖາມເພິ່ນເລື່ອງສຸດທ້າຍເນາະ ພີ່ນ້ອງ. ໃນໃຈເຈົ້າຕອນນີ້ຢາກໄດ້ຫຍັງສຸດໃນ ໃຈ ຢາກໄດ້ ແມ່ນ ໃນສະໝອງເຈົ້າ ໃນໃຈ ໃຈນ້ອງດຽວນີ້ຢາກໄດ້ສຸດ ຢາກໄດ້ເຮືອນໜັກໆເລີຍ. ໂດຍ ຢາກໄດ້ເຮືອນໜັກໆເລີຍ ໂຕນີ້ແຫຼະ. ຄັນໄດ້ໂຕນີ້ແຫຼະ ດີໃຈ ດີໃຈມາກໆເລີຍ. ໂດຍ ຢາກໄດ້ເຮືອນເນາະ. ໂດຍ ແລ້ວກໍ ໂດຍ ແລ້ວກໍໄດ້ເຮືອນແລ້ວກໍເຮົາຍັງຢາກໄດ້ອີກເດ້ອ້າຍ ເວົ້າໂຕນີ້ບໍ່ໄດ້ ຢາກໄດ້ແບບແນວໄປງ່າຍຫັ້ນນະ ວ່າຈັ່ງຊັ້ນ. ເຮົາບໍ່ໄດ້ຍ່າງຫັ້ນນະອ້າຍ ພາຫະນະເນາະ. ໂດຍ ລົດລາງ ໂດຍ ຈັກປະມານນີ້ແຫຼະ. ໂດຍ ປະມານນີ້ ໄປນອກກໍໄດ້ຍ່າງເນາະ ວ່າຊັ້ນ. ໂດຍ ໂດຍ ຫຼັກໆຂອງນ້ອງເລີຍແຫຼະນີ້ ສອງຢ່າງເລີຍນ້ອງຢາກໄດ້ຫັ້ນນະ. ແມ່ນໆ ໂດຍ ເພາະວ່າກັບການຂັບເຄື່ອນ ໂດຍ ມັນຍາກ ມັນເສຍເວລາຫຼາຍ ຄືລົດນີ້ແຫຼະ. ໂດຍ ໂດຍ ລົດ ສອງມາກໍວ່າໂທລະສັບ ແລ້ວກໍເຮືອນ ໂຕນີ້ເນາະ. ໂດຍ ຄືວົງຈອນຊີວິດນັ້ນແຫຼະ ພີ່ນ້ອງເອີຍ ໃນເຮົາທຸກວັນນີ້ກໍໄດ້ມີລົດ ມີໂທລະສັບ ໂດຍ ເຄື່ອງທີ່ຫາເງິນ ກໍວ່າ ໂດຍ ຄົນຫາເງິນໄດ້ ຄົນຄິດເປັນກັບໂທລະສັບນີ້ກໍສຳຄັນໄດ໋ ໂດຍ ເຄື່ອງຫາເງິນຄືກັນໄດ໋ນີ້ກໍໄດ້. ໂດຍ ໂດຍ ຖ້າວ່າເຈົ້າມັກການຄ້າບໍ່ ອອນລາຍບໍ່ ເຈົ້າເຮັດຕິກຕັອກບໍ່ ຫຼືວ່າເຮັດເພຈ ກໍວ່າເຈົ້າມັກນະ ຂາຍເຄື່ອງ ໂດຍ ຂາຍຄຣີມ ປະມານນັ້ນ. ໂດຍ ກໍວ່າເຈົ້າເຮັດໄດ້ນະ. ໂດຍ ຫຼັກໆເລີຍຄືໂທລະສັບ ອັນດັບໜຶ່ງ ໂທລະສັບ ໂດຍ ປັດຈຸບັນນີ້ ເພາະວ່າປັດຈຸບັນນີ້ເປັນເທັກໂນໂລຢີເດ້. ໂດຍ ຫາເງິນແບບຊີ້. ໂດຍ ທາງເພິ່ນຟັງນຳກັນເນາະ. ໂດຍ ແນະນຳໃຫ້ເພິ່ນວ່າຊັ້ນຊະ. ໂດຍ ສອງມາກໍຄືລົດຈັກ ເຮືອນ ໂດຍ ປະມານນີ້ແຫຼະ ໂດຍ ວົງຈອນຊີວິດເຮົາ. ໂດຍ ໄປຫັ້ນມີແຕ່ຫາບາດນີ້. ໂດຍ ຫາຂົນຂວາຍເອງບາດນີ້. ໂດຍ ປະມານນັ້ນເນາະ. ໂດຍ ດຽວມື້ໜ້າມື້ໃນກໍຊິເຂົ້າມາຢ້ຽມມາຢາມໃໝ່ເດີ. ໂດຍ ໂດຍ ຕອນນີ້ກໍຍັງ ລູກຍັງບໍ່ມາເນາະ. ໂດຍ ຍັງ ລູກຍັງບໍ່ມາ ພີ່ນ້ອງເອີຍ. ໂດຍ ລູກຍັງບໍ່ມາ. ວ່າຊິເວົ້ານຳເພິ່ນເລັກໆນ້ອຍໆເນາະ. ອ້າວ ບໍ່ເປັນຫຍັງ ດຽວມື້ໜ້າມື້ໃນເຂົ້າມາຢ້ຽມມາຢາມໃໝ່ເດີ. ໂດຍ ໂດຍ ສາວຄຳ ໂດຍ ອ້າວ ສະບາຍດີເດີ. ໂດຍ ຂອບໃຈເດີ ອ້າຍ ສຸຂະພາບແຂງແຮງ. ຂອບໃຈເດີ FC ທັງລາວທັງໄທ ຢ່າລືມອຸດໜູນນ້ອງແດ່ເດີ. ຂອບໃຈຫຼາຍໆ ໃຫ້ອ້າຍສຸຂະພາບແຂງແຮງເດີ. ສາທຸ. ເນາະ ພີ່ນ້ອງ ຕອນນີ້ກໍທາງນ້ອງນ້ອຍມາແລ້ວ ມາແຕ່ໂຮງຮຽນບໍ່ລູກ? ອ້າວ ສະບາຍດີພໍ່ແມ່ພີ່ນ້ອງແດ່. ສະບາຍດີ. ໂດຍ ໂດຍ ໂອ້ ໂຕ ມາໄປກັບໝູ່ບໍ່ ໄປໂຮງຮຽນນະ? ໂດຍ ໂດຍ ອ້າວ ຂໍອະນຸຍາດໄມທາງນ້ອງນ້ອຍເພິ່ນ ພີ່ນ້ອງເນາະ. ຢູ່ຫ້ອງ ປໍ ຫຍັງເກາະ? ປໍ 3. ປໍ 3 ເນາະ. ໃນຫ້ອງເຈົ້າມີຈັກຄົນລູກ? ຮູ້ບໍ່? ມີເກົ້າ. ເກົ້າຄົນບໍ່? ຫ້ອງ ປໍ 3. ໂດຍ ຢູ່ໃນໂຮງຮຽນເຈົ້ານີ້ມີແຕ່ ປໍ 5 ບໍ່? ສຸດແຕ່ ປໍ 5 ບໍ່ ໂຮງຮຽນນີ້? ໂດຍ. ອີ່ຫຼ້າເຈົ້າຢາກຮຽນຮອດຫ້ອງ ປໍ ຫຍັງ? ຮະ? ໃນໃຈເຈົ້າຢາກຮຽນຮອດຫ້ອງ ປໍ ໃດ? ປໍ 5. ຢາກຮອດຫ້ອງ ປໍ 5. ເຈົ້າບໍ່ຢາກຮຽນຕໍ່ອີກບໍ່? ຢາກຮຽນຕໍ່ຢູ່ບໍ່? ຢາກຮຽນ. ຢາກຮຽນຢູ່ບໍ່? ຖ້າວ່າຢາກຮຽນກໍຕັ້ງໃຈຮຽນເກັ່ງໆເດີລູກເດີ. ໂດຍ. ຕໍ່ເຈົ້າໃຫຍ່ມາເຈົ້າຊິໄດ້ລ້ຽງແມ່ເດີ. ໂດຍ. ຫາເງິນຫາຄຳເກັ່ງໆເດີລູກເດີ. ຕໍ່ໄປກໍເຈົ້າຊິ ໃນໃຈເຈົ້າຢາກຮຽນຫຍັງຊະ? ໃນໃຈ ສົມມຸດວ່າເຈົ້າຢາກເປັນຫຍັງໃນໃຈເຈົ້າ? ຮະ? ເຈົ້າຢາກເປັນຫຍັງໃນໃຈເຈົ້າ ມັກຢູ່ບໍ່ຕອນນີ້? ຕົວຢ່າງ ຄູ ທະຫານ ຕຳຫຼວດ ນີ້ນະ ແພດເດ້ ປະມານນາຍໝໍ ປະມານນີ້ເດ້. ເຈົ້າມັກຮຽນຫຍັງ? ຄືວ່າແຫຼະ ເພິ່ນຍັງນ້ອຍ ເພິ່ນຍັງບໍ່ຮູ້ຈັກຄິດຫຍັງດອກ. ແຕ່ວ່າເຈົ້າມັກຫຍັງຊະ? ເອົ້າ ຖາມຫຼິ້ນໆກ່ອນ ເຈົ້າມັກເປັນຫຍັງ? ຢາກເປັນຫຍັງບອກ. ຢາກເປັນຫຍັງບອກດູ. ຢາກເປັນບໍ່ໝໍ? ຢາກເປັນບໍ່ຕຳຫຼວດ ຫຼືວ່າຢາກເປັນທະຫານ ຫຼືວ່າຢາກເປັນຄູບໍ່? ມັກຢູ່ບໍ່ຄູ? ຮະ? ບໍ່ ຄືວ່າແຫຼະ ພີ່ນ້ອງ ຕອນລາວຍັງນ້ອຍເນາະ ລາວເວົ້າຍັງບໍ່ເປັນວ່າຊັ້ນຊະ. ອ້າວ ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ຢູ່ໃນໂຮງຮຽນເຈົ້າມີຮ້ານຄ້າຢູ່ບໍ່? ມີຂາຍຂະໜົມເຂົ້າຕົ້ມຢູ່ບໍ່? ບໍ່. ບໍ່ມີ. ເອົາໄປຊື້ຢູ່ໃສຊະບາດນີ້ ສົມມຸດຢາກ? ຮະ? ມັນມີໃນເຮືອນໃນບ້ານເນາະ. ມີໃນບ້ານ. ໂດຍ ຮ້ານຄ້າໃນບ້ານເນາະ. ໂດຍ ແຕ່ວ່າໃກ້ໂຮງຮຽນນະບໍ່ມີ ເຂົາເຈົ້າບໍ່ໄດ້ຂາຍ. ອໍ ແຕ່ວ່າໃກ້ໂຮງຮຽນນະບໍ່ມີ. ໂດຍ. ຢູ່ເກົ້າຄົນເນາະ ໂຮງຮຽນແຕ່ລະມື້ເນາະ. ໂດຍ. ຮຽນ. ໂດຍ. ໂອເຄຊະ ທາງນ້າບ່າວກໍຊິເອົາເງິນໃຫ້ ເອົາໄວ້ຊື້ກິນຢູ່ໂຮງຮຽນເດີ. ໂດຍ. ດຽວພີ່ນ້ອງເອີຍເນາະ ໃຫ້ທາງນ້ອງນ້ອຍເພິ່ນເອົາໄວ້ຊື້ກິນ ລະເລັກລະນ້ອຍ ພີ່ນ້ອງເອີຍເນາະ ແຕ່ບໍ່ຫຼວງບໍ່ຫຼາຍ. ອ່ະ ເອົາໄວ້ຊື້ກິນຢູ່ໂຮງຮຽນເດີ. ເຈົ້າຢາກຫຍັງເຈົ້າຊື້ກິນໂລດ ຂະໜົມ ອັນໂອລ້ຽງ ຫຼືວ່າແຕະລ້ຽງ ມີບໍ່? ນ້ຳ ມີແຕ່ຢູ່ຕະຫຼາດ. ໂອ້ ແຖວນີ້ບໍ່ໄດ້ຂາຍບໍ່? ໂດຍ ບໍ່ໄດ້ຂາຍ. ໂອ້ ບໍ່ໄດ້ຂາຍນ້ຳເຢັນ. ເຂົາເຈົ້າແບບບໍ່ມີອີ່ຫຍັງຫັ້ນນະ ສາເຫດ ແລ້ວກໍປູດຫັ້ນນະ. ບໍ່ມີຫຍັງ ບໍ່ມີໄຜອີ່ຫຍັງເຂົ້າມາ. ບັດອັນນົມ ບັດພວກນົມ ພວກນ້ຳສົ້ມ ນ້ຳຫວານນີ້ຈະມີຢູ່ບໍ່? ມີ. ໃຫ້ທາງເພິ່ນໄປຊື້ຫຍັງກໍໄດ້ ແລ້ວແຕ່ເພິ່ນຊິຊື້ເນາະ. ໂດຍ ໂດຍ ເອົາ ນ້າບ່າວກັບກ່ອນເດີ ບາດນີ້ເດີ. ໂດຍ ມື້ໜ້າມື້ໃດຊິມາຢ້ຽມໃໝ່ເດີ ນ້ອງນ້ອຍເດີ. ເອົາ ສະບາຍດີ. ໂດຍ ສະບາຍດີ. ໂດຍ ສະບາຍດີ ສະບາຍດີ.